ມາ ກັບມາຄືນກ່ຽວກັບການ select ພາກເຂົ້າມາຕົວທີສອງແລ້ວເນາະ ການ chunk ໝາຍຄວາມວ່າການແບ່ງຂໍ້ມູນ splitter text ຂອງເຮົາໃນຮູບແບບທີສອງ. ເຮົາຈະເລີ່ມຮຽນຮູ້ການແບ່ງຂໍ້ມູນ ເຂົ້າມາຈາກທີ່ວ່າເອກະສານເຮົາມີ ແລ້ວເຮົາຍ່ອຍມາເປັນສ່ວນເປັນສ່ວນ ເຂົາເອີ້ນວ່າ chunk. ຢ່າງເຊັ່ນວ່າເອກະສານຕົ້ນຂອງເຮົາ ຕົ້ນສະບັບຂອງເຮົາກ່ຽວກັບ guideline ການວີຊາເນາະ ຂັ້ນຕອນການວີຊາ ເຂົ້າມາ ຢູ່ໃນນີ້ເນາະ ມັນມີທັງໝົດລົງມານີ້ 52 ແຖວນີ້ເນາະ. ເຮົາຈະເຮັດວິທີແນວໃດ ຈະແບ່ງເປັນ chunk? ຄວາມຈິງຂໍ້ມູນສ່ຳນີ້ບໍ່ຈຳເປັນຈະຕ້ອງແບ່ງເປັນ chunk ກໍໄດ້ ແຕ່ເຮົາມາຮຽນ ແລະ ມາຝຶກວ່າ ເຮົາໃນກໍລະນີທີ່ມີເອກະສານ 100 ໜ້າ 1000 ໜ້າ ເຮົາຈະເຮັດວິທີໃດເພື່ອໃຫ້ຂໍ້ມູນເຮົາອອກມາເປັນສ່ວນ ແລະ ເປັນ chunk ອອກມາງ່າຍໆເນາະ. ມື້ນີ້ເຮົາກໍເລີຍຈະມາຮຽນຮູ້ກ່ຽວກັບຂັ້ນຕອນນີ້ວ່າເຮົາຈະເຮັດແນວໃດ. ເລີ່ມຈາກໂຫຼດ library from LangChain Text Splitter from LINQ Server Selector Text Splitter Selector Text Splitter. ຕອນນີ້ເຮົາກຳລັງດຶງມາຈາກ Text Splitter ເນາະ ຂອງ text ຂອງເຮົາເນາະ. ຫຼັງຈາກເຮົາກໍ import ໄຟລ໌ຕົວນີ້ເຂົ້າມາ ຈະເລີ່ມເອົາຂໍ້ມູນເຫຼົ່ານັ້ນມາແບ່ງ. ຫຼັງຈາກເຮົາໂຫຼດ library ມາແລ້ວ chunk ເນາະ Text Splitter LINQ Selector Splitter ໝາຍຄວາມວ່າແບ່ງ ເຮົາກຳນົດ chunk ຂອງເຮົາໃສ່ຫັ້ນນະ 100 ໝາຍຄວາມວ່າບໍ່ເກີນ 100 selector. Chunk overlap ຕັ້ງຄ່າເປັນ 0 chunk text size ບາດນີ້ chunk ແມ່ນຫຍັງ? Chunk ເທົ່າກັບ Text Splitter Text Splitter ກໍແມ່ນສູດຂອງໂຄງສ້າງນີ້. Split document ໝາຍຄວາມວ່າແບ່ງຂໍ້ມູນ document ນີ້ ຕົວນີ້ ທີນີ້ເຮົາກໍເລີ່ມຈະໄດ້ຮູ້ແລ້ວເນາະ chunk ເຮົາກໍ print chunk for in loop ເນາະ chunk f for in loop ch ນີ້. ບາດນີ້ຂໍ້ມູນເຮົາອອກມາເປັນ chunk ໄດ້ເລີຍ ໜຶ່ງ chunk ທີໜຶ່ງ ໝົດນີ້ເຮົາເອີ້ນວ່າ chunk ໜຶ່ງ guideline for visa application ອັນນີ້ຫົວຂໍ້ມັນເນາະ ອັນນີ້ແຫຼ່ງ resource ຂອງເພິ່ນ page chunk ສອງ before trip chunk ສາມແນວໃດ? ມັນຈະກຳນົດບໍ່ເກີນ 100 selector ແຕ່ວ່າພາຍໃຕ້ເງື່ອນໄຂທີ່ຄົບຖ້ວນ ເພາະວ່າ LangChain ຈະເປັນຕົວຊ່ວຍ chunk ໃຫ້ເຮົາ ໃຫ້ເຮົາສາມາດຈັດແຍກຂໍ້ມູນໄດ້ chunk ເນາະ ແລ້ວເພິ່ນກໍແຍກເປັນ photocopy ໃຫ້ເຮົາ ເປັນແຕ່ລະອັນ ເປັນແຕ່ລະຈຸດໃຫ້ເຮົາ ຈົນຮອດຈົນສຸດທ້າຍພີ້ແຫຼະເນາະ ວ່າແນວໃດ ວ່າເລກບັນຊີຂອງສະຖານທູດ. ນີ້ແມ່ນການແບ່ງຂໍ້ມູນ chunk ເຮັດໃຫ້ເອກະສານຂອງເຮົາເປັນ split ໃຫ້ມັນນ້ອຍລົງ ເພື່ອຊ່ວຍໃຫ້ເຮົາໄປຈັດລຽງເຂົ້າໃນລະບົບຖານຂໍ້ມູນມັນງ່າຍຂຶ້ນ. ນີ້ກໍເປັນວິທີທາງທີ່ກ້າວໄປສູ່ໃນການສ້າງ AI ເພື່ອໃຊ້ດ້ວຍຕົນເອງ. ຂອບໃຈສຳລັບທຸກຄົນທີ່ຕິດຕາມຮັບຟັງຮັບຊົມ ແລ້ວເຮົາຈະຮຽນຮູ້ສ້າງ AI ໄປນຳກັນ ໄປພ້ອມໆກັນ ສ້າງ AI ໃຫ້ຄົນລາວໄດ້ນຳໃຊ້. ລາກ່ອນ ແລ້ວພົບກັນໃໝ່.